ວັດດີຄັບ ສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ. ຍິນດີຕ້ອນຮັບສູ່ຊ່ອງຢູທູບບ່າວບາງເດີພີ່ນ້ອງ. ມື້ນີ້ຊິເຮົາມາເຮືອນເອື້ອຍພອນວິໄລເນາະ ເອື້ອຍພອນວິໄລ ເພາະວ່າບ່າວບາງໄດ້ເວົ້າໄວ້ແລ້ວເດ້ວ່າຄລິບກ່ອນນະ ບ່າວບາງຈະເອົາອັນນີ້ມາໃຫ້ເພິ່ນປູກເນາະ ແລ້ວກະໃຫ້ເພິ່ນປູກເນາະ ຖ້າເພິ່ນໄດ້ປູກແລ້ວມັນຂະຫຍາຍອອກຫຼາຍ ແລະໃຫ້ເພິ່ນຈັ່ງແບ່ງປັນໃຫ້ພີ່ໃຫ້ນ້ອງເພິ່ນອີກຫັ້ນນະ ເຮືອນໃກ້ຄຽງຄືອັນສາວຜູ້ເພິ່ນທ້ອງແກ່ຫັ້ນເດ້ທຸກຄົນເນາະ. ຈັ່ງປູກຈັ່ງອັນນັ້ນນຳກັນເນາະ. ມື້ນີ້ບ່າວບາງກໍຊິເຂົ້າມາເຮືອນເພິ່ນ ກໍຊິສອບຖາມອີ່ຫຍັງບໍ ກະມີແຕ່ເອົາເຄື່ອງປູກມາໃຫ້ນີ້ແຫຼະທຸກຄົນເອີຍ ກໍບໍ່ໄດ້ສອບຖາມອີ່ຫຍັງມາກມາຍດອກ ມີແຕ່ຖາມການຢູ່ການກິນຂອງເພິ່ນນີ້ແຫຼະ ເພິ່ນເຮັດແນວໃດຢູ່ແນວໃດແດ່ ຄູ່ມື້ນີ້ນະ ໃຜຫາຢູ່ຫາກິນໃຫ້ເພິ່ນ ຫຼາຍຄົນກໍອາດຈະສົນໃຈຕົວນີ້ກໍໄດ້ເນາະ. ຫຼືວ່າແຕ່ລະມື້ວ່າວ່າງມາ ຫຼືວ່າບໍ່ໄດ້ມາແຫຼະ ບໍ່ໄດ້ເຫັນເພິ່ນວ່າອັນນີ້ນະ ເພິ່ນຫາຢູ່ຫາກິນແບບໃດ ເພິ່ນຢູ່ກັນແບບໃດຫັ້ນນະ ແຕ່ວ່າແນ່ນອນແຫຼະ ກໍຕ້ອງຢູ່ເຮືອນໃໝ່ຫັ້ນແຫຼະເນາະ ກະຊິສອບຖາມອີກຫັ້ນນະທຸກຄົນເນາະ ເພື່ອໃຫ້ FC ໄດ້ຮູ້ຈັກເນາະ ໄປ ບາງທີ FC ເອື້ອຍພອນເພິ່ນຢາກຮູ້ຈັກວ່າ ຢູ່ແນວໃດກິນແນວໃດຫັ້ນນະ. ອັນນີ້ເປັນຫົວສີໄຄເດີພີ່ນ້ອງ ຕະໄຄບ່າວບາງກໍບໍ່ຫຼາຍ ແບ່ງໃຫ້ອັນສາວແດງປູກແດ່ໜ້ອຍໜຶ່ງເນາະ ພໍດີວ່າຄຸ້ມສອງຄຸ້ມພຸ້ນແຫຼະ ຄັນເພິ່ນແບ່ງອອກແລ້ວກໍໄປ ເຂົ້າໄປຫາເພິ່ນນຳກັນທຸກຄົນ. ເພິ່ນກໍຢູ່ເຮືອນຢູ່ ແຕ່ວ່າໃນມື້ນີ້ໜ້າຈະຢູ່ເຮືອນຢູ່. ອາກາດແຈ່ມໃສດີ ເຮືອນຊານບ້ານຊ່ອງເພິ່ນ ສະບາຍດີ ສະບາຍດີ ສະບາຍດີ. ບໍ່ແມ່ນລາວຊິມາໃຫ້ຂ້ອຍໄດ໋ ໃຫ້ນ້ອງລອຍ ຂ້ອຍໃຫ້ນ້ອງ ຢ່າໄດ້ຈະຄິດດີໆ. ໂອ້ ໄມ້ນີ້ບໍ່? ແມ່ນ. ຈົນມາຂໍນຳ ເພິ່ນເຫັນນະ ມາຂໍນຳເອື້ອຍພອນເນາະ. ເອົາແລ້ວບໍ່? ຄັນໃຫ້ຂ້ອຍ ເອົາມາຢູ່ນຳບໍ່? ພໍໃຫ້ ພໍແຕ່ວ່າໃຫ້ນ້ອງລອຍ ລາວໃຫ້ເລີຍ. ໂອ້ ກໍເລີຍວ່ານ້ອງນີ້ໄມ່ເຮີເລີຍເນາະ ແນວ ຫຼືວ່າຄຽດຊັງບໍ່ນ້ອງແລ້ວບໍ່ເນາະ? ຄືວ່າມີຢ່າເຮີແລ້ວເນາະ. ມື້ໜ້າເດີຊິແບກເມືອ ແບກເມືອຢູ່ນຳເນາະ ເພາະວ່າໄມ້ຂອງລາວຫັ້ນບໍ່ມີ ໄມ້ງາມໆ ພໍທີ່ຈະເຮັດຄັນໂຍກໄດ້ເນາະ. ຄືຂ້ອຍໄປເຮັດໃຫ້ລາວເດ້ເຊົ້ານີ້ ເຮັດໄມ້ຄັນໂຍກ. ທາງນ້ຳໃໝ່ບໍ່? ບໍ່ ນ້ຳເກົ່າ ແຕ່ວ່າອັນນີ້ໃຄແນ່ ແບບນັ້ນແບບໃໝ່ເດ້ ແບບມີແຕ່ເຮັດຈັ່ງຊີ້. ສະບາຍຫັ້ນແຫຼະ ຂ້ອຍກໍດີ ຂ້ອຍເອົາເຮັດອັນນີ້ໃຫ້ແນ່. ສາວພອນວ່າສະບາຍດີແບບນັ້ນ ແບບນັ້ນສະບາຍກວ່າ ຄັນໄມ້ຍາວແບບນີ້ຄືຊິຄັກ. ແຕ່ຕົວນີ້ກໍໜ້າຈະຍາວກວ່າເນາະ ຍາວກວ່າຫຼາຍເລີຍນ້ອງເອີຍ ຍາວກວ່າ ແລ້ວກະເປັນເສັ້ນແບບ ສະແດງວ່າມາຖືກເຮືອນໄດ້ຊະເຮົາ. ມາຖືກເຮືອນແລ້ວນີ້ ມາປຶບໄດ້ປັບ. ເອົາເມືອນີ້ຕ້ອງປ່ຽນໃໝ່ ແຕ່ວ່າ ໃຫ້ເກິ່ງແລ້ວປ່ຽນ. ໃຫ້ພໍ່ໃຫຍ່ເກິ່ງປ່ຽນໃຫ້ໃໝ່. ຍາວກວ່ານີ້ກໍມີບໍ່? ບໍ່ມີ ຍັງໄດ້ເຫັນຢູ່. ເອົາແລ້ວ. ເອົາແລ້ວບໍ່? ໂອ້ ເພິ່ນເອົາໄວ້ຢູ່ຄືເຮືອນເພິ່ນເນາະ ເສັ້ນໜຶ່ງ. ເອົາ ຂ້ອຍກໍຂໍໃຫ້ນ້ອງເຈົ້າຫັ້ນແຫຼະ ຂ້ອຍບໍ່ໄດ້ໃຫ້ຜູ້ອື່ນ. ຂ້ອຍກໍເຮັດໃຫ້ນ້ອງເຈົ້າສະບາຍ. ນອນ ມັນຍັງນອນ. ນອນແລ້ວ ຄັນນ້ອງສະບາຍເອື້ອຍກໍດີໃຈເນາະ. ດີໃຈແຫຼະ ເນາະ ຫາກເຮັດແນວເລີຍ ນ້ອງເຈົ້ານະ ຢ່າໃຫ້ເຈົ້າເອົາຜົວໄດ້ດຽວນີ້ຫະ ສາວລອຍຫະ. ເອົາ ຈັກໃຜຊິມັກຫັ້ນໂວ້ຍ ເວົ້າຢອກຂ້ອຍເລີຍ ໂອ້ຍ ຫາຍໂລດ ເຈົ້າຫັ້ນ. ອັນມື້ນີ້ເອົາຫົວສີໄຄມາເພິ່ນເດີພີ່ນ້ອງ ເຈົ້າອັນໄປປູກເດີ. ແບ່ງໆກັນ ເຮັດໄດ້ເລີຍແຫຼະ ເຮົາກໍບໍ່ມີຫຍັງມາໃຫ້ເຈົ້ານະ ກໍເລີຍ ເອົາຜົວເອົາບໍ່ໄດ້ ລາວໃຫ້ເອົາ. ຈັກນຳລາວແຫຼະເນາະ ລາວວ່າຄັນເອື້ອຍເອົາຜົວກໍດີໃຈ ເພິ່ນວ່າ ມີຜູ້ພາເຮັດພາຫານະ ກໍແມ່ນຢູ່ເນາະ ກໍຈະໄດ້ຢູ່ແມ່ນບໍ່? ໄດ້ຢູ່ ບ່າວ ແຕ່ຂ້ອຍບໍ່ມີຜູ້ມັກນະ. ວ່າ ແມ່ນແຫຼະ ກໍນັ້ນແຫຼະ ຈິດໃຈເອື້ອຍເພິ່ນກໍຈະໄດ້ຢູ່ພີ່ນ້ອງເອີຍ. ຂ້ອຍດີໃຈຄືກັນ ຂ້ອຍກໍພາເຮັດນາຜັກ ເຮັດນາເຮັດໄປຊັ່ງ ໂອ້ ປູກຜັກປູກຫຍ້າ ແລ້ວ ປູກຜັກປູກຫຍ້າໄປເນາະ. ໂດຍ. ເອື້ອຍເພິ່ນກໍຢູ່ກັບລູກ ພໍ່ແມ່ພີ່ນ້ອງ ຢູ່ກັບລູກ ລ້ຽງລູກຄົນດຽວນະ. ອັນຈັກຄົນຄືນອນນຳກັນຢູ່ເຮືອນໃໝ່ນີ້? ສີ່ຄົນກັບລູກ. ໂອ້ ສີ່ຄົນແມ່ລູກ. ຜູ້ໃຫຍ່ເພິ່ນນອນຢູ່ເຮືອນເກົ່າ. ຜູ້ນີ້ເດ້? ມັນນອນກັບລູກມັນຢູ່. ຜູ້ນີ້ຫັ້ນເປັນລູກກົກ. ໂດຍ. ທ້າວເພິ່ນເລີຍກໍ? ປອງ. ໂອ້ ທ້າວປອງ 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 ພໍ່ແມ່ພີ່ນ້ອງ. ອັນນີ້ເຮັດ ເຂົາຈຶ່ງເອີ້ນເຈົ້າວ່າແມ່ບັກປອງນະບໍ່? ເຂົາຄິດວ່າລາວຢູ່ນຳພໍ່ເດ້ ທ້າວປອງ. ບໍ່ແມ່ນ ບໍ່ແມ່ນ ບັກຊອງຢູ່ນຳພໍ່. ໂອ້ ບັກໃຫຍ່ 11 ປີ. ຊື່ຊອງຊື່ປອງ. ຍັບໄປແດ່ ຢາກນັ່ງນຳ. ນັ່ງ ນັ່ງນຳແດ່ເນາະ ມາຕັ້ງເດິກຕັ້ງໄກກໍມີໃຫ້ນັ່ງເນາະ. ໂອ້ຍ ນັ່ງໃກ້ໆກໍໄດ້ຕິ. ເອົາແລ້ວລູກ. ວ່ານັ່ງໃກ້ກໍໄດ້ບໍ່? ໄດ້ບໍ່? ບໍ່ເປັນຫຍັງດອກ ເພິ່ນວ່ານ້ອງ ບໍ່ເປັນຫຍັງດອກ. ນັ່ງເຮັດຄືຢ້ານນີ້ແຫຼະ ເພິ່ນມີຮ້າຍດອກ ດອກກໍໄດ້. ນີ້ ມື້ນັ້ນຂ້ອຍໄປຫາອ້າຍ ອ້າຍ ອ້າຍ ຂ້ອຍເອີ້ນພໍ່ບັກປອງ ປຸບປັບໂລດເດ້. ເອົ້າ ຂ້ອຍເອີ້ນອ້າຍ ລາວບໍ່ໄດ້ຍິນ ເອີ້ນວ່າພໍ່ບັກປອງ. ນັ້ນແຫຼະ ເຮືອນຂ້ອຍຫັ້ນນະ ປຸບປັບໂລດນະ. ຫຼັງນ້ອຍໆໜຶ່ງໃດ໋ ໃຫ້ນ້ອຍໆແຫຼະ. ແມ່ນແລ້ວ ຕອນນັ້ນເອີຍ. ນ້ອຍກວ່ານີ້ບໍ່? ໂອ້ ນ້ອຍກວ່ານີ້ອີກ. ໂອ້ ນ້ອຍກວ່າອັນນີ້ອີກ. ຂ້ອຍເຫັນ ປ້າ ເອື້ອຍລາວຢູ່ໄດ້ຈັ່ງໃດ? ມັນເສຍນັ້ນ ລູກໄປຫາລັກກິນເຂົ້າພຸ້ນ. ເຈົ້າຄືບໍ່ເອົາລາວມາພີ້? ມາກໍຢາກມາກໍຢາກພຸ້ນລະ. ຂ້ອຍໄປເບິ່ງພື້ນນັ້ນນະ ຂີ້ຕະເພາະຕະໄພລາວດັງຫັ້ນບໍ່ເລີຍ. ບໍ່ເລີຍ ເຈົ້າໄປຖ່າຍໄດ້ເລີຍເດີ ຈັກໜ້ອຍ. ເຮືອນເສົາກາງນີ້ລາວບໍ່ເຮັດເດ້ ລາວຕັດອອກເລີຍ. ຕັດອອກເລີຍ. ບໍ່ມີເສົາກາງເລີຍ. ລາວບໍ່ໃຫ້ຖ່າຍ ຂ້ອຍຢາກຖ່າຍນະ ລາວຖ່າຍໄດ້ບໍ່? ວ່າບໍ່ ບໍ່ ບໍ່ ລາວວ່າ ບໍ່ໃຫ້ຖ່າຍດອກ. ລາວກໍບໍ່ໄດ້ຮ້າຍ ລາວວ່າບໍ່ໃຫ້ຖ່າຍດອກ ລາວວ່າ. ຂ້ອຍກໍວ່າ ເອີ ບໍ່ເປັນຫຍັງດອກ ຢ້ານວ່າຢາກໃຫ້ຖ່າຍ ຢ້ານບາງເທື່ອບຸນຈະມີ ຈະໄດ້ຖືກຊ່ອຍຄືອັນເອື້ອຍພອນ ເຫັນບໍ່ ເຂົາຊ່ອຍເອື້ອຍພອນ. ໂອ້ຍ ກະຢ່າເຂົາແລ້ວ ເຂົາຢາກຊ່ອຍກໍຊ່ອຍ ເພິ່ນວ່າຊັ້ນແຫຼະ. ເຮົາກໍເລີຍບໍ່ໄດ້ເວົ້າ ບໍ່ໄດ້ເວົ້າຕໍ່. ອັນນັ້ນແຫຼະ ເຮືອນອັນນັ້ນແຫຼະ. ແຕ່ຈິງລາວເວົ້າດີໄດ໋. ດີບໍ່? ລາວເປັນ ມີອີ່ຫຼີ. ຂ້ອຍບໍ່ມີໃຫ້ອີ່ຫຼີເລີຍ. ເຈັບຕັບເລີຍ. ມີແຕ່ຜ້າຫົ່ມ ໄວ້ຕຸ້ມ. ຜ້າຫົ່ມປູກັບຜ້າຫົ່ມຕຸ້ມລາວ. ສອງຜ້າ. ແລ້ວບັດນີ້ຂ້ອຍຄິດໃນໃຈ ເອົ້າ ລູກເຈົ້າຊິນອນຈັ່ງໃດ? ເຂົາວ່າລູກເຈົ້ານອນຈັ່ງຊີ້ບໍ່? ເອີ ນອນຈັ່ງຊີ້ແຫຼະ ລາວວ່າ. ຢູ່ນຳລາວນະຜູ້ໜຶ່ງລູກນະ. ໂອ້ ຂ້ອຍຢາກໄປເບິ່ງບັກຊອງລາວວ່າ ວ່າມັນໃຫຍ່ສ່ຳໃດ. ໄປເບິ່ງນະ. ໂອ້ ຕາດີຕົນລູກ ແລະແບບວ່າ ຄັນຊິວ່າຈັ່ງໃດລະ ແມ່ທາງນີ້ກໍຄືວ່າສຸກສະບາຍ ຈັ່ງໃດຊິວ່າແມ່ຖິ້ມລູກເນາະ. ແມ່ນແຫຼະ. ເພາະວ່າລູກຄືວ່າທຸກຍາກທາງພຸ້ນ. ມາຫາເລາະກິນເຂົ້າກ່ອນ. ເຈົ້າກໍບໍ່ກ້າໄປຕິດຕໍ່ຫາວ່າ. ບໍ່ເລີຍ. ກໍຊິເອົາມາຢູ່ພີ້ ເພິ່ນກໍມີໝາອີກ. ຄັນສຸໄຟເວົ້າໃຫ້ໄດ້ນີ້ ລາວຊິມາ ໃຫ້ລາວມາບໍ່? ເອີ ລາວມາໄດ້. ເອົາ ສົມມຸດວ່າ ຖ້າສຸໄຟໄປເວົ້າແລ້ວ ລາວຢາກມາຫາເຈົ້າໄດ້ບໍ່? ໂດຍ ໄດ້ ບໍ່ເປັນຫຍັງ. ມາແລ້ວໃຫ້ລາວມາຢູ່ເລີຍເນາະ. ວ່າສົມມຸດວ່າສຸໄຟເອົາມາແລ້ວ ເຈົ້າກໍອ້ອຍໃຫ້ລາວຢູ່ເລີຍ. ໂດຍ. ຢູ່ນຳແມ່ນີ້ແຫຼະ ແມ່ບໍ່ມີຜູ້ໃດເພິ່ງ. ບັດຜົວເຈົ້າມາຕາມ ຊິເຮັດຈັ່ງໃດຊັ້ນນີ້? ລາວບໍ່ມາບໍ່? ໄປແລ້ວ ໃຫ້ມັນໄປ ມັນໄປເປັນ. ເອີ ມັນໄປ. ຜູ້ໃດສອງນະ? ກໍບັກຄຸນຕອງຫັ້ນແຫຼະ. ໂອ້ ຄັນລາວມາ ລາວມາແຕ່ດົນແລ້ວ ຄັນລາວຢາກມາ. ເອີ ຢ້ານວ່າໝາເຫັນ ເປັນບໍ່ຄ່ອຍພົບ. ເປັນ ເຈົ້າ ເຈົ້າພັງໄວ້ໂລດ ຄະແນນວ່າ ເອີ ຫົດນ້ຳນະ. ລົງແຕ່ມື້ວານນີ້. ບໍ່ ບໍ່ ເຊົ້ານີ້ ເຊົ້ານີ້ມັນ ແຕ່ເບິ່ງນີ້ຂີ່ລົດມາຕັ້ງແຕ່ເຊົ້າພຸ້ນ. ຄັ້ງນີ້ ເອີ ອັນນີ້ມັນດົນແລ້ວ ມັນແກ່ ເພິ່ນປູກມາເກືອບປີສອງປີແລ້ວ. ປູກໝົດອັນນີ້ເນາະ. ຫັກອອກກໍໄດ້ ແຊ່ນ້ຳໄວ້ກ່ອນ ຄັນຢາກໃຫ້ມັນຕິດໄວ. ຄັນບໍ່ຢາກອັນນັ້ນກໍເອົາລົງເລີຍ ຫົດນ້ຳເລີຍ ສະບາຍ. ຂ້ອຍກໍຍັງເອົາຈາກລາວນີ້ໄດ໋ ມາປູກຢູ່ເຮືອນເຕັມເລີຍ. ໂອ້ ໃຈຄົນໂດະ ຄົນບໍ່ມີເມຍນີ້ຂະໜາດເຮັດເກັ່ງແທ້ເນາະ. ເຮັດເກັ່ງ ດູ ຄັນບໍ່ເຮັດນະ ໃຜຊິເຮັດໃຫ້? ເອີ ຄົນໂສດແຫຼະແຮ່ງອັນເຮັດ ດູເຮັດ. ຄົນໂສດນີ້ແຫຼະຕ້ອງຫາກຸ້ມຕົວເອງ. ເອີ ນີ້ຄືຄົນມີລູກມີຜົວ. ຄັນມີອີກຜູ້ໜຶ່ງແຮ່ງຊິດີແລ້ວ. ເອີ ບໍ່ຕ້ອງເມື່ອຍ ເອົາເມຍເດີ ເນາະ. ໂອ້ຍ ມັນຄານຳ ບໍ່ມີໃຜເອົານີ້ແລ້ວ. ມີຢູ່ດອກ ເອົາ ບໍ່ໄດ້ອຶດ ເນາະ ດຸແທ້ໆ ແມ່ນບໍ່? ສະແດງວ່າມີແລ້ວ. ໃຫ້ນັ້ນແຫຼະ ໃຫ້ເກີດກໍໄດ້ ລູກຊາຍຫຼ້າ ກໍບໍ່ຢາກເອົາ ວ່າບໍ່ມີຜູ້ເອົາ. ໂອ້ຍ ໄປຊິຈັບ ຈະວ່າຊິໄດ້ຈັກຂຸມນີ້ປູກຫະ? ຮອດບໍ່ ສີ່ຫ້າຂຸມ? ສາວລອຍລະປູກໄດ້ຫ້າຂຸມ ເອົາໄປເຮີກໍຊິສ່ຳກັນນີ້ແຫຼະ. ເຊົ້ານີ້ກໍເຫັນເພິ່ນຫົດຢູ່ຜູ້ນັ້ນ ຈັກຊິໄປຈີກເຮັດຫຍັງ ພັງລົງໝົດເລີຍ. ແມ່ນມັນເຂີນໄໝຈັກ ເຂີນຢູ່ບໍ່? ເວົ້ານຳກໍໄດ້ ບໍ່ກ່ອນ ບໍ່ໄດ້ເຂີນ ບໍ່ໄດ້ເຂີນ ດີໃຈເຂົາ ເພິ່ນເຕມໄວ້ ເພິ່ນຊິໄປປູກລົງຂຸມໄດ໋ພີ່ນ້ອງ. ມາຖ້າເບິ່ງປະມານທິດໜຶ່ງນີ້ໜ້າຈະຂຶ້ນເນາະ ບ່າວນົງເນາະ. ໂດຍ ຂຶ້ນແທ້ນີ້ ຄະແນນວ່າເພິ່ນຮຸບ ເພິ່ນຫົດ ປູກນະ. ລູກແປງ ເພິ່ນຊິປູກເອງ ປູກໃຫ້ແມ່ເດີລູກແປງ ລູກປອງ ນີ້ປູກເລີຍລູກ ນີ້ອ່ະ ນີ້ປູກແບບນີ້ເດີ ຂຸດໆ ເອົາ ຖືສຽມຜູ້ ຖ້າຫົວຫັ້ນເອົາ ຊິ ໃຫ້ແມ່ເລັວ ລູກເພິ່ນປູກແລ້ວຊິມາເບິ່ງບາດນີ້ ປູກເປັນຢູ່ແຕ່ວ່າ ເຕະ ເຕະ ເລາະເອົາໄກແລ້ວກະແຖວສຽວກໍຈະວ່າລູກເດີລູກ ໄປ ຈະວ່າລຳປິກເຮີນເດີ ໂອ້ຍ ໄໝ ເບິ່ງຊິໃຫ້ລາວປູກ ສ່ຳນັ້ນແຕ່ວ່າໃຫ້ລາວປູກສອງອັນນະ ບອກລູກແດ່ ບອກລູກແດ່ ໄດ້ຍິນແລ້ວບໍ່? ເຕັມຫູເລີຍບາດນີ້ ບອກລູກແດ່ ໄປບອກເດີ ຊິສຽງ ເປັນລະ ເວົ້າຊື່ເດີ ຢ່າຜິດກັນເດີ ກໍເວົ້າຫຍອກກັນໄປ ປູກແຄມໆໂລດຫຳເອີຍ ພໍດີງາມໆ ເກືອລູກ ບັດນັ້ນກໍເກັບຝຸ່ນຂີ້ໂງ່ເຊີນະ ໂອ້ຍ ຂຽວງາມເລີຍພີ່ນ້ອງ ເຈົ້າໂລດເດີ ອຸ້ຍ ໄດ້ຈະເປຍຕັບໄດ້ເທົ່າ ແປວ່າອັນໃດນະບັດນີ້ ແບ້ກິນງົວກິນມື້ວານນີ້ເຮີ້ຍ ໂອ້ຍ ເຮົາບໍ່ ເຮົາເນາະ ໂລດເດີ ອຸ້ຍ ລູກ ເອົາມາໃຫ້ເພິ່ນປູກ ພໍ່ແມ່ພີ່ນ້ອງເນາະ ເພິ່ນຈະປູກ ລູກເພິ່ນກຳລັງເອົາໄປປູກຢູ່ເນາະ. ກໍເກືອປິ ເຈີໂລດເດີ ເຈົ້າເດີ ຊຸມເດີ ເຈົ້າ ໂລດ ໂລດ ໂລດ. ມື້ນັ້ນນັ້ນ ເພິ່ນປູກແລ້ວກໍປະມານທິດໜຶ່ງນີ້ມັນກໍຈະຂຶ້ນນະທຸກຄົນ ມັນຂຶ້ນແລ້ວກໍສະບາຍແລ້ວບັດນີ້ເນາະ ເພິ່ນ ສູບແລ້ວກະ ຢາກກິນ ຫຼືວ່າເອົາໄປຂາຍກໍໄດ້ ຄັນວ່າມັນເປັນຫຼາຍໆເນາະທຸກຄົນ. ແຮງແຕ່ວ່ານ້ຳນ້ອງລອຍນີ້ ດຶງຂຶ້ນບາດໜຶ່ງຍັງໄມ່ຂຶ້ນ ສາມບາດໃຫ້ຂຶ້ນ ພິລຶກຈະວ່າ ໄປໄວ້ ໄປໂທດແລ້ວກະ ແມ່ເອື້ອຍ ມັນຫາຍ. ໄດ້ແລ້ວບໍ່? ຢ່າເລີຍລູກຄົນນັ້ນນະ. ຈັ່ງນັ້ນກໍແມ່ໄປຫົດເອງເນາະ. ຜູ້ນີ້ ໂຕໄວ້ນະ ໄດ້ພໍແລ້ວ ສູບນ້ຳພຸ້ນລະ ດຸຫັ້ນບໍ່? ດຸແລ້ວ ເຮັດໄດ້ເລີຍແຫຼະ. ກະລະດຸກະລະມັນຫັ້ນບໍ່ ໄປເພິ່ນສູບນ້ຳສູບໃນ. ສູບນ້ຳສູບໃນແລ້ວເນາະ. ເປັນແນວໃດ ມາຮອດແລ້ວ. ຢາກສູບໃຫ້ເພິ່ນເບິ່ງ ເຮົາກໍດຸຄືກັນ. ບໍ່ໄດ້ຂີ້ຄ້ານເດີ. ແຕ່ວ່າອັນຜູ້ນ້ອຍນີ້ຫາຕິດແມ່ຕະຫຼອດບໍ່ ຫຼືວ່າປະກໍໄດ້? ມັນເປັນເບິກ ມັນເປັນບ້ານ. ໂອ້ ຍ່າງກໍໄດ້ບໍ່? ຍ່າງແລ່ນຫຼິ້ນ. ເກືອບ 3 ປີ 4 ປີ. ບໍ່ ກ່ອນມານີ້ມາເທື່ອລະກໍເຫັນແຕ່ເຈົ້າອຸ້ມນະ. ໂອ້ ມັນນອນ. ຍ່າງໄດ້ຢູ່ເນາະ. ໂອ້ ໄດ້ເລີຍ 3 ປີ. ຈະມັນແລ່ນທັນກວ່າເຮົາອີກຈັກ. ໂອ້ ພີ່ນ້ອງ ນອນແລ້ວເນາະ. ຫຼັບແມ່ນບໍ່ ແມ່ນຕິຫຼັບບໍ່? ຫຼັບອີ່ຫຼີ ກາງຄືນບໍ່ໄດ້ນອນ. ມັນຄັນ ຄັນ ຄັນເນາະ ຢູ່ມີໂມນເດ້ ເດັກນ້ອຍຄັນເນາະ. ຖ້າຢາກຢູ່ທາງເໜືອຫັ້ນນະ. ເນາະ ໄປພີ່ນ້ອງ. ນີ້ ກໍຊິປະມານນີ້ແຫຼະ ເພິ່ນກໍພາກັນຢູ່ນີ້ເນາະ. ເພິ່ນກໍຊິຢູ່ນຳກັນແບບນີ້ແຫຼະເນາະ ບັດຫາຢູ່ຫາກິນ ຫາຢູ່ຫາກິນ. ມັນໄປນາແຊງອີກ ມັນມາຢູ່ເຮືອນເດີ. ອ້າຍຜູ້ມາຫັ້ນນະ. ໂອ້ ເອົາ ບັດຫາຢູ່ຫາກິນເດ້ ເພິ່ນເລີຍໄປຫາຢູ່ຫາກິນ ກັບລູກ ໃຜຊິໄປຫາບໍ່? ລູກເພິ່ນໃຫ້ໄປພຸ້ນ ເພິ່ນ ດ່ໃຫ້ນ້ອງ ປູກບັກອັນນີ້ມັນຄືຊານ. ຄັນຊັ້ນກໍລູກເຈົ້າແຫຼະໄປຫາກິນເນາະ. ເອົາ ປະມານນີ້ແຫຼະພໍ່ແມ່ພີ່ນ້ອງເອີຍ ບ່າວບາງກໍແວະເຮົາມາຢ້ຽມຢາມຖາມຂ່າວ ແລ້ວກໍເອົາແຕ່ໄຂ່ມາໃຫ້ເພິ່ນເນາະ. ຕະໂກ້ ຕະໂກ້ ເອີ ສະບາຍດີແມ່ນບໍ່? ສະບາຍດີ ສະບາຍດີ ເອີ ຊັ້ນແຫຼະ ເວົ້າຄືເພິ່ນກໍສະບາຍດີເປັນ. ຫຍັງນັ້ນ ມະຂາມບໍ່? ຈ້າ ຈ້າ. ອັນນີ້ ເອີ ຢາກໄດ້ແຕ່ເງິນນຳແມ່ໄປຫຼິ້ນດອກ ເຮັດເງິນນຳມາແຕ່ໃສ? ຫຼິ້ນດອງ ໃຊ່ລູກ. ດອງຢູ່ຊັ້ນນະ. ອໍ ດີ. ອໍ ແລ້ວໄມ່ມີເງິນໃຫ້ເພິ່ນ. ວ່າຊິໄປນອນລູກຂ້ອຍຊິໄປນອນ. ເອີ ເອົານອນ ນອນ ນອນ. ລູກຂ້ອຍຢາກນອນ. ເອີ ກ່ອມລູກນອນຊິ. ມີໜາວບໍ່? ນອນຢູ່ຕາລ່າງ. ໂອ້ຍ. ເອົາ ນອນລູກນອນ ເບະເລີລູກ. ລູກໄປເບິ່ງເດີ. ເອີ ລູກໄປເລີຍກໍເບິ່ງເອົາເດີ. ຈະຖາມນອນໄດ ໂອເຕຍ ເອົາໄປເຕີ ໄປຕາກອນກ່ອນ ກ່ອນ. ເພິ່ນຫາກະນອນພີ່ນ້ອງ. ເອົາ ວິດີໂອໜ້າພໍ້ກັນໃໝ່ເດີພີ່ນ້ອງເດີ. ຄລິບນີ້ກໍບ່າວບາງອຳລາພາຈາກ FC ແລະ ຂອບພະຄຸນເບິດທຸກຄົນທີ່ເຂົ້າມາຮັບຊົມເປັນກຳລັງໃຈໃຫ້ເນາະ. ບາຍບາຍທຸກຄົນ. ຈອກໄວ້ ຈອກ ຈອກ. ຮູ້ແລ້ວບໍ່ບັດນີ້? ຈອກເດີ. ເປາະຈອກໄວ້. ໄປລູກບໍ່ໄດ້ດອກ. ໄປຈອກ ໄປຈອກ ເອີ ໂຢ ໂຢ ໂຢ. ວ່າຊິຈົບຄລິບກີ້ໜຶ່ງນີ້ ເພິ່ນເຫັນເອີຍເພິ່ນນັ້ນເອົາລູກນອນແລ້ວ ເພິ່ນຊິເຮົາມາປູເພິ່ນວ່າ ປູຄຸ້ມດຽວໄມ່ໄດ້ບໍ່ເອີຍ? ສອງອັນບໍ່? ເອີ ສອງສາມອັນກໍໄດ້. ຕົວນີ້ລະມັນຊິຢູ່ຢູ່ນີ້ຮະ. ເອີ ຢູ່ຢູ່ເນາະ. ເອີຍ ຢ້ຽມ ມັນນັ້ນນະ. ເຈົ້າຄືມີປູຍາວໄປທາງນັ້ນເລີຍຊະ. ເອີ ມັນຈັ່ງທາງຍ່າງເຈົ້າມັນຈັ່ງສະບາຍ. ໂອ້ຍ ເພິ່ນປູນີ້ ເອີ ນາງວ່າໃຫ້ຂ້ອຍເອົາປູ ເອີ ລາວບອກເຈົ້າ. ເອີ ເພິ່ນວ່າອັນ ຄັນເອີຍ ບໍ່ ເພິ່ນວ່າອັນນີ້ ສົມມຸດວ່າຄັນເອີຍ ເຮົາຖາມວ່າຄັນເອີຍເຈົ້າເອົາຜົວນີ້ເຮັດແນວໃດ? ເພິ່ນວ່າ ເອີ ດີໃຈນຳແລ້ວວ່າ ມີຜູ້ພາເຮັດພາຫາ ເພິ່ນວ່ານະ. ເອີ ເຈົ້າຊິຖາມໃຜຊິມັກລາວຫັ້ນບໍ່? ເຈົ້າບໍ່ຖາມ. ຈັກແລ້ວ ເມືອກ່ອນຈັ່ງຊິຖາມເພິ່ນໃໝ່. ເອີ ໃຜຊິເອົາລາວ ຊິຖາມບັດນີ້ເນາະ. ໂດຍ. ເອີ ຊິຖາມສາວລອຍເບິ່ງ ໃຜຊິມັກລາວຫັ້ນບໍ່ ຕອນລາວຊິເອົາຜົວ. ເຈົ້າລະຖາມລອງເບິ່ງ ເອີ ລອງຖາມເບິ່ງກ່ອນເນາະ. ຢ້ານເຂົາບໍ່ມັກຫັ້ນ ເຂົາຄ່ອຍມັກຢູ່ດອກ. ເອີ ບັດນີ້ເອີຍເພິ່ນປູນີ້ກໍ ໂອ້ຍ ມັນຂຶ້ນມານີ້ເຕັມທີບເລີຍພໍ່ແມ່ພີ່ນ້ອງ. ເພິ່ນເອົາຝຸ່ນຂີ້ແບ້ ຝຸ່ນຂີ້ໂງ່ມາເຊີນີ້ ຖ້າຕິດຕາມເບິ່ງເດີ ບ່າວບາງຈະມາອັບເດດໃຫ້ເບິ່ງຢູ່. ແຕ່ວ່າບ້ານເຮົາມັນກໍໄກແດ່ ກະເຫິງໆ ເພື່ອຊິໄດ້ເຮົາມາຫາເພິ່ນນະພີ່ນ້ອງ. ໂອ້ ຖອຍໄປຈົນເມື່ອຍນຳລູກຄັນມື້ມານີ້. ເດັກນ້ອຍມັນຢູ່ຍາກອີ່ຫຼີເດ້ ເພິ່ນຄັນນະ. ຂີ້ໂຄຍເດີ ນີ້ລະຂີ້ໂຄຍ ພອນນີ້ເດີ ຊື່ພອນ ພອນທານະ ພອນທານັ້ນ. ລູກເພິ່ນຄັນ ກັນແດດ. ເອີ ໃສ່ໝວກ ຂ້ອຍຢາກເວົ້ານຳລາວ. ເອີຍ ຢ່າເວົ້າອີກແລ້ວ. ຂ້ອຍຢູ່ເດີ ຢູ່ເດີ ມີຖ້າແລ້ວບັດນີ້ເນາະ. ອົດເອົາ ພອນ ຂ້ອຍອົດເອົາ. ພອນອົດເອົາ. ອັນນີ້ກໍພອນນາງລອຍເດີ ໃຫ້ຂ້ອຍ. ໂອ້ ນາງລອຍ ເອົາ ເຈົ້າກໍມີໄປຢາມລາວແດ່ເນາະ. ມັນບໍ່ໄດ້ໄປ ເຮີ້ຍ ມັນໄກ ຂ້ອຍຢາກລູກ. ໄກພະຍາລູກອີກເນາະ. ໃຫ້ໄປ ໃຫ້ຂ້ອຍໄປນອນ. ໄປເພິ່ນລູກເຕົ້າ ກ່ອນເດີບ່າວ. ເອີ ນີ້ກໍເລີຍເພິ່ນຊິຕັກນ້ຳມາຫົດເດີພີ່ນ້ອງ ນີ້ເຫັນບໍ່? ດຸໝັ່ນຂະຫຍັນ ເຫັນບໍ່? ພໍໄດ້ຢູ່ໄດ້ກິນຫັ້ນນະ. ໂອ້ຍ ບໍ່ໄດ້ປົກໃຫ້ເຮົາບໍ່ ມີຜົວນີ້. ໂອ້ ແມ່ນແລ້ວ ແລ້ວກະຜັກຫຍ້າເພິ່ນເລີຍນີ້ກະແບ້ເຮົາມາກິນແລ້ວເພິ່ນວ່ານີ້. ແບ້ ຂ້ອຍໄປຫາກິນ ເມື່ອວານນີ້ໄປຫາຂຽດ. ເອີ ໄປຫາຂຽດ ມາທາງພີ້ແບ້ເຮົາໂຊນ. ເລັກນ້ອຍຂ້ອຍເຮົາມາປົກ. ຈັກຊັກ. ໂອ້ຍເນາະ. ຜົວຂ້ອຍມີຜົວແຮງໜັກ. ເຮັດວຽກເຮັດງານແມ່ນບໍ່? ເອີ ເຮັດຄືດອກ. ບໍ່ມີຜົວບໍ່ເປັນຫຍັງ. ເອີ ເຮັດເອງນີ້ແຫຼະ ເຮັດໄດ້ເລີຍ. ເຮັດເອງນີ້ແຫຼະ. ເອີ ນີ້ເຫັນບໍ່? ເປັນແນວໃດ ເນາະ. ໂອ້ ເຮັດເອງນີ້ແຫຼະ ຊ່ວຍເຫຼືອຕົວເອງນີ້ແຫຼະ ເຮັດໄດ້. ເຂົາຢອກໝໍໜອງ ໝໍໜອງວ່າມັກຢາ ຢ່າຊິ ມັກເອງເອົານີ້ແຫຼະເນາະ. ໄປເວົ້າແນວໃດວະ ເອີ ນີ້ ເອົາ ຖ້າເບິ່ງ ຄ່າດອງແພງ 10 ລ້ານ ຄ່າດອງແພງ 5 ລ້ານຢູ່. ຫຼຸດເຮີກກໍໄມ່ເອົາເນາະ. ຕໍ່ລອງແລ້ວໄມ່ເອົາ. ຖາມຄ່າດອງຊື່ໆ ຖາມຄ່າດອງຊື່ໆ ອ້າຍພອນວ່າ ເພິ່ນປູ ນັ້ນແຫຼະ ໂອ້ຍ ເອີ ກໍເວົ້າຫຍອກພໍໄດ້ໂຮພໍໄດ້ມ່ວນນີ້ແຫຼະ. ແຕ່ວ່າມັນຜັກອັນນີ້ມັນມີກິນເນາະແມ່ເນາະ. ບໍ່ ນີ້ຜັກເປັນນ້ຳເປັນນ້ຳນີ້ ມັນບໍ່ກິນ. ຫຶ ເລິກບໍ່? ມັນບໍ່ເປັນເນາະ. ຕົວນັ້ນກໍຜັກເຈົ້າ? ຜັກຂ້ອຍໝົດ. ເຈົ້າຄືມີກິນຊະ ຜັກອັນຫອມນ້ອຍ. ກິນແລ້ວມັນເປັນກະລະ. ພິລຶກວ່າມັນເປັນເນາະ. ໂອ້ ໝາກຫຼາຍໆໜຶ່ງ ຄືເຮົາເຫັນນີ້ແຫຼະ. ນີ້ບັກແຕງນີ້ເຂົາໄວ້ໂອບ. ເປັນແລ້ວ. ນີ້ ບັກແຕງກໍມີຕົວນີ້ເນາະ. ບໍ່ພໍໄດ້ລູກກໍກິນນະ. ແມ່ນແຫຼະ ມີລູກນ້ອຍກະ ຄັນມີປູກມີອັນນີ້ກະເດັກນ້ອຍເຂົາມັກກິນ. ໂອ້ ຕື່ນແລ້ວ ຕື່ນແລ້ວ. ນ້ອຍແລ້ວ. ລູກເຈົ້າຕື່ນແລ້ວໄດ໋. ເດ້ ໂຕອັນນ້ຳຕີນເຈົ້າເດ້ ມີຜັງລົງເດີ. ເອົາໄວ້ເຊີປົ່ນເຊີແຈ່ວບໍ່? ເອົາໄວ້ເຊີຕົ້ມບໍ່? ໂດຍ. ຫຼາຍຄຸ້ມເຕີບເດ້ພີ່ນ້ອງ. ເຮົາຈະມາກິນດຽວນີ້ບໍ່ມີຫຍັງ. ແມ່ນແຫຼະ. ລູກຕື່ນແລ້ວບາດນີ້. ເອົາ ມັນປິປົກ. ເອົາ ສ່ຳນີ້ແຫຼະທຸກຄົນເອີຍ ວິດີໂອໜ້າພົບກັນໃໝ່. ຂອບໃຈ ຂອບຄຸນ ຂອບພະຄຸນທຸກຄົນອີກເທື່ອໜຶ່ງນະ. ໄປ ໄປ ໄປ.